ະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີປີໃໝ່ເນາະພີ່ນ້ອງ. ຊຶ່ງຫຼາຍມື້ແລ້ວເນາະທີ່ເຮົາບໍ່ເຈີກັນພີ່ນ້ອງ. ມື້ວານມື້ຊືນເນາະ ຫຼາຍຄົນອາດຈະວ່າ ບໍ່ເຫັນນຸ່ນເນາະ ບໍ່ເຫັນນຸ່ນໄປສອງສາມມື້ ນຸ່ນອາດຈະໄປຫຼິ້ນນ້ຳ ໄປຫຼິ້ນຫຍັງ ບໍ່ໄດ້ໄປເລີຍພີ່ນ້ອງ. ຊຶ່ງນຸ່ນກໍຢູ່ບ້ານເນາະ ຮັບໃຊ້ພໍ່ແມ່ ແລະ ພີ່ນ້ອງເນາະ ກໍຄືສຸມັດສຸມາພໍ່ແມ່ແລ້ວ ແລ້ວກໍແຕ່ງຢູ່ຄົວກິນສູ່ພໍ່ແມ່ກິນ ແລ້ວກໍຍາດພີ່ນ້ອງເນາະ ທີ່ແບບດົນໆໄດ້ພໍ້ໜ້າກັນ ເພາະວ່າກະ ຄັນວ່າບໍ່ແມ່ນປີໃໝ່ແທ້ໆ ກະສ່ວນຫຼາຍເຂົາເຈົ້າກໍຈະໄປຮົ້ວໄປສວນ ໄປໄຮ່ໄປນາເນາະ. ມື້ນີ້ກະເປັນອີກໜຶ່ງມື້ເນາະ ຫຼັງຈາກທີ່ແລ້ວປີໃໝ່ ບ້ານເຮົາກໍຈະມີການທານໝົດບ້ານເນາະ ທານຜາສາດ ທານຮ່ວມກັນເນາະ ພາຍໃນໝູ່ບ້ານເນາະ. ມື້ນີ້ແນ່ນອນຢູ່ແລ້ວ ຄອບຄົວຂອງນຸ່ນກໍເປັນໜຶ່ງໃນນັ້ນເນາະ ທີ່ຈະພາພີ່ນ້ອງເນາະ ໄປເບິ່ງຮີດຄອງປະເພນີຂອງຊົນເຜົ່າກຶມມຸເນາະ ວ່າຫຼັງຈາກທີ່ແລ້ວບຸນແລ້ວງານ ເຂົາເຈົ້າເຮັດຫຍັງແດ່ຢູ່ພາຍໃນໝູ່ບ້ານເນາະ. ເພາະວ່າຊົນເຜົ່ານຸ່ນຫັ້ນເປັນຊົນເຜົ່າກຶມມຸອູ່ເນາະ ຊຶ່ງຊົນເຜົ່າກຶມມຸອູ່ນີ້ຈະຄ້າຍໆຄືຊົນເຜົ່າລາວຫັ້ນແຫຼະ ຈະເຮັດບຸນກິນທານເນາະ ເດືອນ 2 ເດືອນ 3 ເດືອນ 4 ເດືອນ 5 ກໍຄືເປັນຊ່ວງເທດສະການສົງການອີ່ຫຍັງກໍຫຼິ້ນປົກກະຕິຄືຄົນລາວທົ່ວໄປເລີຍເນາະພີ່ນ້ອງ. ກໍຈະບໍ່ມີຮີດຄອງປະເພນີທີ່ແບບວ່າຄ່ອນຂ້າງຊັບຊ້ອນຄືອັນຊົນເຜົ່າອື່ນຊັ້ນຊະ. ມື້ນີ້ນຸ່ນກໍຊິພາພີ່ນ້ອງເນາະ ໄປເບິ່ງຄວາມແຕກຕ່າງຈາກໝູ່ບ້ານນຸ່ນ ແລ້ວກໍໄປໝູ່ບ້ານອື່ນ. ບາງເທື່ອຫຼາຍຄົນອາດຈະເຫັນຮີດຄອງປະເພນີຢູ່ໝ່ອງອື່ນວ່າ ມັນເປັນແບບນີ້ແບບນີ້ເນາະ ແຕ່ວ່າຢູ່ບ້ານນຸ່ນຈະເປັນປະມານນີ້ເນາະ. ບາງເທື່ອກະ ບາງຄົນກະອາດຈະເຫັນແລ້ວອາດຈະປະທັບໃຈເນາະ ຫຼືວ່າເປັນແນວໃດກະໄປເບິ່ງນຳກັນພີ່ນ້ອງ. ມື້ນີ້ກະແຕ່ງຕົວຈັດເຕັມເນາະ ຊຸດສີຊົມພູພີ່ນ້ອງ ຊຸດສີຊົມພູເນາະ ຊິໄປງານມື້ນີ້. ດຽວຊິພາພີ່ນ້ອງເນາະ ເດີນທາງໄປຮ່ວມແຫ່ຜາສາດນຳຄົນພາຍໃນໝູ່ບ້ານເນາະ. ເຂົາເຈົ້າຈະໄປເບິດທຸກຄົນໄດ້ ທັງຜູ້ເລັກເດັກນ້ອຍ ຜູ້ເຖົ້າຜູ້ແກ່ ອີ່ຫຍັງຕ່າງໆເນາະ. ດຽວຊິເປັນແນວໃດກະໄປເບິ່ງນຳກັນເນາະພີ່ນ້ອງ. ນີ້ ກັນຂອງນຸ່ນເນາະ ກໍຄືມັນຈະເປັນອັນຕົ້ນໂພເງິນໂພຄຳເນາະ ແຕ່ວ່າອີ່ພໍ່ຫັ້ນຈັບຕົ້ນໂພຄຳໄປແລ້ວ ນຸ່ນກໍຈັບຕົ້ນໂພເງິນເນາະ ມາຕາມຫຼັງ. ຕົ້ນໂພເງິນນີ້ເຮົາກໍຈະມັດ ມີເງິນ ມີຄ່ານອກ ຄ່ານົມ ອີ່ຫຍັງທຸກຢ່າງເລີຍແຫຼະເນາະ. ໄປເຢາະເດີວັດ ເຢາະໄອ້ໝູ່ເນາະ. ເດ້ ກຽມໄປທຳບຸນເນາະ. ຕອນເຊົ້ານີ້ກໍມີການໃສ່ບາດຢາດນ້ຳເນາະ ແຕ່ວ່າເຊົ້ານີ້ກໍບໍ່ທັນພາພີ່ນ້ອງເບິ່ງພາບບັນຍາກາດໃນຍາມເຊົ້າ ເພາະວ່ານຸ່ນນັ້ນ ຕັ້ງເຮັດວຽກ ແລ້ວກໍກຽມຂອງອີ່ແມ່ແດ່ ຂອງອີ່ພໍ່ແດ່ ຂອງນ້ອງຊາຍແດ່ ບວກຂອງນຸ່ນເນາະ. ແລ້ວເຮົາກໍ ກ່ອນທີ່ຈະອອກເດີນທາງຈາກເຮືອນກໍບໍ່ແມ່ນງ່າຍເນາະ. ປີໃໝ່ປີນີ້ບໍ່ໄດ້ຫຼິ້ນນ້ຳເນາະ ເນື່ອງຈາກວ່າເປັນຫວັດ ເປັນໄອເນາະ. ແລ້ວວັນນີ້ກໍບໍ່ໄດ້ອັນຫຼິ້ນບຸນ ແມ່ນເປັນຫວັດເປັນໄອທຳມະດາດອກ ເປັນພູມແພ້ເນາະ. ໄປບ່ອນຄົນຫຼາຍລະເອົາແລ້ວ ໄອ. ເຈົ້າເຮັດຢູ່ເຮືອນເຂົາເຈົ້າຢູ່ນີ້ເດ້. ແຕ່ລະຄົນມີອັນຕົ້ນໂພເງິນໂພຄຳ ມີອັນນີ້ນັ້ນເນາະ ກຽມຄືກັນເບິດ. ນີ້ ມີເງິນ ມີຂະໜົມ ມີເຂົ້າຕົ້ມ ມີຢາສະຫົວ ອີ່ຫຍັງທຸກຢ່າງເລີຍ ກຽມໃສ່. ປລັກທີ່ຍາດເຮົາຊະ ດູໃຫ້ດ້ວຍ. ດຽວຈະປລັກກັນນີ້ ຈະປລັກແລ້ວ. ໂອ້ ຈັບບໍ່ໄດ້ເນຍ ຂັດກ່ອນເລີຍດືນ. ກີ້ໄອ້ກີ້ກໍຂັດເບ້ຍນັ້ນກໍລຸກເດ້ ຈະລອດຫົວເດ້. ຮະ ກໍຈະປະລວດເດ້ ນີ້ກໍ ເອີຍ ກໍປະດືນເນາະ. ອໍ ຖ່າຍເດ້ ແຕ່ລະຄົນກໍ ຂອງນຸ່ນມັນບໍ່ຢືນດີ ມັນລົ້ມເລີະແລ້ວເດ້ເນາະ. ນີ້ຢາສູບເຂົາເຈົ້າໃສ່ແບບນີ້ເດ້ພີ່ນ້ອງ ນີ້ ມັດແບບນີ້ ຕ້ອງຢາສູບ. ນີ້ທຸກຄົນກຽມພ້ອມໃນການຈະເຮັດບຸນມື້ນີ້ ໃສ່ຮອດຜ້າເຊັດ ໃສ່ຫຍັງທຸກຢ່າງເດ້. ນ້ອງເດືອນກໍມາ ນີ້ນະ ແຕ່ລະຄົນກໍກຽມຖ້າແຫ່ຜາສາດອັນນີ້ແຫຼະ. ໂອ້ໂຫ ເຂົາເຈົ້າຖ້າແຫ່ຜາສາດໂຕນີ້ເນາະ. ອັນມື້ວານນີ້ກໍເຈົ້າມາກຽມນີ້ ຄົນພາຍໃນໝູ່ບ້ານເນາະ ເກືອບວ່າໝົດບ້ານເລີຍແຫຼະ. ແລ້ວກໍເຂົາເຈົ້າກໍມາລວມຕົວກັນເນາະ ແລ້ວມາເຮັດຜາສາດ. ອັນນີ້ຖືວ່າເປັນຜາສາດທີ່ແບບວ່າ ເຂົາເຈົ້າຄ່ອນຂ້າງຈະມີຄວາມສາມັກຄີເນາະ ໃນການເຮັດຜາສາດແຕ່ລະປີກໍຈະປະມານນີ້ ຄືພີ່ນ້ອງເຫັນເຂົາເຈົ້າຫ້ອຍນີ້ແຫຼະ ຂະໜົມທຸກນ້ອຍໆ ທຸກຢ່າງຫ້ອຍເບິດແບບນີ້ເນາະ. ບໍ່ຮູ້ວ່າເຂົາເຈົ້າທານຢູ່ບ້ານອື່ນທານຄືຢູ່ບ້ານເຮົາບໍ່ເນາະ ແລ້ວຢູ່ອັນລືບແບບນີ້ນະ ມີຄົບໝົດທຸກຢ່າງເນາະ ຂະໜົມເຂົ້າຕົ້ມ ເປັນໝາກກ້ວຍ ເປັນອີ່ຫຍັງທຸກຢ່າງທີ່ແບບວ່າຄົນເຮົາກິນປົກກະຕິຫັ້ນແຫຼະ ເຮົາກໍຈະທານໃຫ້ຄົນທີ່ລ່ວງລັບໄປແລ້ວເນາະ. ອັນນີ້ແມ່ນທານລວມເນາະ. ເດ້ ເຂົາເຮັດແບບນີ້ແລ້ວກໍໃສ່ຂະໜົມເຂົ້າຕົ້ມເຕັມນີ້ ທູບທຽນ ຫຍັງຕ່າງໆ ແຕ່ລະອັນນີ້ເຕັມເລີຍນີ້ ແບບນີ້ເລີຍນະຄົນ. ອັນນີ້ເຂົາເຈົ້າມາສານມື້ວານນີ້ເນາະ ຄອບຄົວຜູ້ໃດທີ່ແບບວ່າເຮົາບໍ່ຢາກຊື້ແບບອັນນີ້ເນາະ ແບບມັນເປັນຄຸເປັນອີ່ຫຍັງຫັ້ນນະ ເຮົາເອົາສາມາດທານແບບນີ້ໄດ້ເລີຍ. ຢູ່ໃນເຂົາເຈົ້າກໍຈະເຮັດຄືມື້ວານແຫຼະ ມີທຸກຢ່າງເລີຍເນາະ ທີ່ເຮົາກິນໄດ້ ເອົາທານໃຫ້ຄົນທີ່ລ່ວງລັບໄປແລ້ວເນາະ. ມີຄົນພາຍໃນໝູ່ບ້ານກໍມາລວມໂຕກັນຈັ່ງຊີ້ແຫຼະ ແລ້ວກໍມີການເກັບເງິນກັນ ບາງເທື່ອເຂົາກໍລົມງົວລົມຄວາຍໃຫ້ແບບວ່າຄົນທີ່ມາແຕ່ງຢູ່ຄົວກິນເນາະ ມາແຕ່ງຢູ່ຄົວກິນ ແລ້ວກໍເຂົາເຈົ້າກໍຈະລົມງົວລົມຄວາຍໃຫ້ກິນເຂົ້າສາມັກຄີກັນເນາະ. ມື້ວານນີ້ ມື້ນີ້ກໍຖືວ່າແຫ່ຜາສາດແລ້ວກໍເປັນອັນເຈົ້າພິທີເນາະ ພາຍໃນໝູ່ບ້ານເນາະ. ຕອນເຊົ້ານີ້ກໍຈະມີການໃສ່ບາດໃສ່ຫຍັງ ເອົາ ຕຽມຊິວເນາະ. ນີ້ ມີຂອງດີນະ ເຂົາກຽມເຂົ້າສານ ກຽມເຂົ້າສານ ຫຼືວ່າໃສ່ເປັນເງິນກໍໄດ້ເນາະ ພັບນ້ອຍໆ ແລ້ວກໍໃສ່ເປັນຂະໜົມ ແລ້ວກໍຫວ່ານເບິ່ງໜຶ່ງເດີ ຊິພາພີ່ນ້ອງເບິ່ງບັນຍາກາດຄັກໆ. ກຽມ ເຂົາກຳລັງມາ ເຂົາຊິແຫ່ຈາກຈຸດນີ້ຂຶ້ນເມືອເນາະ. ຄົນໄທນີ້ ຄົນເລີ່ມຫຼາຍກັນແລ້ວເນາະ ຊິເລີ່ມແລ້ວເດ້ ເລີ່ມແລ້ວນີ້ນະ. ຄົນກຳລັງຄຶກຄື້ນເນາະ ເຂົາເຈົ້າຈະມາຍົກຜາສາດເນາະ ສ່ວນຫຼາຍຜູ້ຊາຍເຂົາເຈົ້າກໍຈະມາຍົກຜາສາດ ສາດລວມ. ໄປເຮືອນຫຼັງໃດເຂົາເຈົ້າກໍຈະມີອັນ ເອົານ້ຳມາຫົດເຮົາ ເອົານ້ຳມາຫົດເນາະ. ນ້ຳມາເລື້ອຍໆເນາະ. ໂອ້ຍ ແຕ່ລະເຮືອນ ໄປເຮືອນໃດກໍຫົດນ້ຳໃສ່ ວ່າແຕ່ວັດໜຶ່ງເອກນະ. ແຕ່ລະຄົນ ແຕ່ລະເຮືອນ ນ້ຳສົງການ. ເບິ່ງສະພາບເນາະ ຫຼັງຈາກທີ່ພັກມາໜ້ອຍໜຶ່ງ. ສຽບເບິດ. ນີ້ໆ ມາເລີຍ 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 ມາເລີຍ. ຖ້າເງິນຕົກເນາະ ເດັກນ້ອຍມາເກັບເງິນ. ນັກເອົາ ນັກເອົາ. ອັນນີ້ຈະເປັນບັນຍາກາດພາຍໃນໝູ່ບ້ານເນາະ ຂອງເຮົາເດີນທາງມາເລື້ອຍໆ ກໍຈະປະມານນີ້ເລີຍ ຄືພີ່ນ້ອງເຫັນນີ້ແຫຼະເນາະ. ຊ່ວງສົງການກໍຕ້ອງຫົດນ້ຳກັນເນາະ. ນ້ຳມາ ງາມຜາສາດ. ຫຼັງຈາກທີ່ເຮົາອ້ອມວັດເນາະ ສາມຮອບເປັນທີ່ຮຽບຮ້ອຍເນາະ ເຮົາກໍຈະມາວາງເຄື່ອງທານຂອງເຮົາຢູ່ຈຸດນີ້ເນາະ. ນີ້ ມາວາງຢູ່ນີ້ເນາະ ຜູ້ໃດກໍມາວາງເບິດເນາະ. ວາງແລ້ວກໍໜ້າຈະເຮັດຫຍັງຕໍ່ມາ ໜ້າຈະເຂົ້າໄປເບິ່ງຢູ່ໃນວັດເນາະ ເພາະວ່າການກິດຈະກຳມັນກະຄ່ອນຂ້າງຈະແໜ້ນໜ້ອຍໜຶ່ງເນາະ ເພາະວ່າຢູ່ບ້ານເຮົາຊ່ວງບຸນນີ້ເຂົາເຈົ້າຖືສາສະໜາພຸດເກືອບວ່າໝົດທຸກເຮືອນເນາະ. ຄົບສາມຮອບເຮົາກໍໄດ້ມາວາງເນາະ ທຸກຄົນຕ້ອງມາວາງຢູ່ຈຸດນີ້ເນາະ. ຫຼັງຈາກທີ່ເຮົາທານຜາສາດແລ້ວເປັນທີ່ຮຽບຮ້ອຍເນາະ ກໍຄືເຮົາອ້ອມວັດສາມຮອບ ແລ້ວກໍເອົາເຄື່ອງທານເຮົາມາວາງ ວາງແລ້ວເຮົາກໍມາມີການມາຢາດນ້ຳຢາດຫຍັງເນາະ ແລ້ວກໍບາງຄົນກໍຖວາຍພະເຈົ້າອີ່ຫຍັງຕ່າງໆຢູ່ພາຍໃນວັດເນາະ ແຕ່ວ່າຂອງເຮົາ ເຮົາບໍ່ໄດ້ເຮັດຫຍັງແລ້ວ ຖືວ່າແລ້ວກໍຄືວ່າຈົບເນາະ. ອັນນີ້ກໍຈະເປັນຮີດຄອງປະເພນີຂອງຄົນພາຍໃນໝູ່ບ້ານເນາະ. ນຸ່ນກໍໄດ້ພາພີ່ນ້ອງມາເບິ່ງວ່າແຕກຕ່າງຈາກໝູ່ບ້ານອື່ນບໍ່ເນາະ. ຜູ້ໃດທີ່ເບິ່ງວິດີໂອນີ້ອາດຈະມີຄວາມຄິດເຫັນຢູ່ ບໍ່ໜ້ອຍກໍຫຼາຍເນາະພີ່ນ້ອງ ບໍ່ຫຼາຍກໍໜ້ອຍເນາະ. ກໍຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.